ອ້າວ ສະບາຍດີເດີພີ່ນ້ອງເດີ. ການເຮັດຮົ້ວເຮັດແຄ ກຳພອກກຳແພງ ອບຕ ກໍຍັງສືບຕໍ່ຢູ່ມື້ນີ້ກໍໄດ້. ໂອ້ຍ ຫົວເຂົ່າໂຕນັ້ນ ຫົວເຂົ່າໂຕນັ້ນ. ເອົາ ຫົວໜ້າ ລາຍງານໃຫ້ແດ່ ການເຮັດຮົ້ວໄດ້ຈັກເປີເຊັນແລ້ວ? ໂອ້ ໄດ້ ເຮົາກໍໄດ້ 20 ເປີເຊັນ. 20 30 ເປີເຊັນນີ້ແຫຼະ. ຄາດວ່າປີນີ້ແລ້ວບໍ່? ຄາດວ່າປີນີ້ກໍເດືອນ 12. ເດືອນ 12 ປີຊິມາ ເຂົ້າຂຶ້ນເລົ້າພຸ້ນ. ເຂົ້າຂຶ້ນເລົ້າພຸ້ນແຫຼະ. ໂອ້ 2000 ອັນນັ້ນ 2000 ອັນນັ້ນ. ທ້າຍປີ 2026 ພຸ້ນແລ້ວ. ທ້າຍປີ 2026. ຍ້ອນຫຍັງຈັ່ງວ່ານານແລ້ວແທ້ເນາະ? ຍ້ອນນັ້ນ ອບຕ ນັ້ນເຮັດບໍ່ເປັນ. ໂອ້ ອບຕ ເຮັດບໍ່ເປັນ. ອາໄສແຕ່ທີມງານ. ເອີ ຄັນອບຕ ເຮັດເປັນນີ້ແລ້ວໄວ. ໂອ້ ມີເຫດມີຜົນເນາະ. ເຫດຜົນແນວນັ້ນ. ຄູໃຫຍ່ເດ້ວ່າຈັ່ງໃດ? ຮະ? ເລີຍວ່າເຄິກໄປຕໍ່ນົກ. ມັນກໍບໍ່ໄດ້ເຮັດເປັນຢ່າງດຽວ. ເອີ ເຮັດຫຼາຍຢ່າງ ກໍເລີຍນານແລ້ວ. ຄາດວ່າເດືອນ 12. ໂອ້ ລູກນ້ອງເພິ່ນຫຼັ່ງໄຫຼໄປມາກມາມື້ນີ້ ຫຼາຍກວ່າປົກກະຕິ. ໄດ້ແລ້ວບໍ່? ຮະ? ດີດໄດ້ແລ້ວບໍ່? ກໍບໍ່ເຫິງດອກພີ່ນ້ອງ ປະມານທິດແລ້ວລະ. ແມ່ນແທ້ບໍ່ວ່າເດືອນ 12 ຈັ່ງຊິແລ້ວຮະ? ເອີ ເດືອນ 12 ພຸ້ນໃດ໋. ຍ້ອນຫຍັງຈັ່ງວ່ານານແລ້ວແທ້? ເອີ ມັນເອົາຄັກແນ່ໆນີ້ແລ້ວ ໃຫ້ມັນແກງມັນແຂນນີ້ແລ້ວ. ເຮັດໃຫ້ມັນຄັກ. ເອີ ຄືສິນໄຊຮ້ອນໄຫ້ນີ້ ຄັນປີນີ້ປີໜ້າຈະຄ່ອຍຮ້ອນ. ເອີ ໃຊ່ ຜູ້ຜ່ານເພິ່ນເວົ້າບໍ່ໃຫ້ແລ້ວໄວ. ແລ້ວໄວແລ້ວບໍ່ດີ ເພາະມັນບໍ່ແໜ້ນໜາ. ແມ່ນຄວາມເພິ່ນ ຄ່ອຍເຮັດໄປ. ເຂົາໃຫ້ເວົ້າ ບໍ່ຮອດບໍ່ໄດ້ເວົ້າ. ໂອ້ຍ ຈ້າງຕົກປາກໍບໍ່ຄົບ ເຂົາເວົ້າວຽກນັ້ນນະ. ເວົ້າວ່າຄ່ອຍຮ້ອນ ເຖົ້າແກ່ເງິນບໍ່ຫຼາຍ ຈ້າງລູກນ້ອງ. ເອີ ຈ້າງເທື່ອລະໜ້ອຍ ໜ້ອຍ. ພໍ່ວຽງເວົ້າໄດ້ຊັ້ນ. ຮະ? ເປັນຫຍັງຈັ່ງວ່ານານແລ້ວແທ້ ຮົ້ວ ອບຕ ນະ? ເຖົ້າແກ່ຈ້າງໜ້ອຍ ເງິນຄ່າແຮງໜ້ອຍ ລູກນ້ອງລາວພັກງານຢູ່. ເອີ ໄປຫາເງິນ ໄປຕໍ່ນຳເຂົາຂາຍນີ້ ຜູ້ນີ້ກໍດີນີ້ ເພື່ອຊິໄດ້ເງິນນ້ຳມັນລົດມານີ້ກໍດີ. ສະຫຼຸບແລ້ວລະຈ້າງຖືກໆ. ຈ້າງຖືກ ຄ່າແຮງຖືກ. ເງິນບໍ່ດີຄືງານບໍ່ເດີນໂລດໃດ໋ນາຍເອີຍ. ຊ່າງດອນກໍວ່າເງິນບໍ່ດີ. ເງິນບໍ່ດີງານບໍ່ເດີນ. ພັດແຕ່ເຮັດມານີ້ມີແຕ່ງານ ອບຕ ນັ້ນແຫຼະບໍ? ຈ້າງກັບຈ້າງແຮງງານຖືກເນາະ. ອັນນີ້ໂຄງການຊ່ວຍເຫຼືອລ້າ. ຊ່ວຍເຫຼືອລ້າອີກແລ້ວ. ຊ່ວຍເຫຼືອລ້າຈາກຍີ່ປຸ່ນ. ໂອ້ ມັນມາແຕ່ໃກ້. ພວກຊຸມນຸມມັນນີ້ກໍຈ້າງ ບໍ່ຈ້າງກໍມາ. ເອົາ ໄດ້ຫຼາຍມື້ແລ້ວພີ່ນ້ອງ ຮົ້ວ ອບຕ ນີ້ ໂຊເຟີລົດຟອດກໍຈົນໄດ້ສະຫຼະມາຊ່ອຍ ກາຍໄປກາຍມາແລ້ວບໍ່ແລ້ວຈັກເທື່ອ. ແລ້ວ ນັ້ນນາຍຄົນບໍ່ເປັນຫຍັງດອກ. ຫົວໜ້າໄກ່ຕີກໍຈົນພັກ ບໍ່ໄດ້ຕີໄກ່ ບໍ່ໄດ້ລ້ຽງໄກ່. ມື້ນີ້ວັນລາຊະການທາງນີ້. ຄັນມື້ອື່ນນະບໍ່ເຫັນໜ້າໄດ້ເນາະ. ໂອ້ຍ ເພິ່ນຫຼາຍຢູ່ ເພິ່ນຮັບຈ້າງ ເພິ່ນບໍ່ມີເງິນ ເພິ່ນມີເງິນ ຮັບຈ້າງລູກນ້ອງຖືກ. ເງິນຫຼາຍ ຫຼາຍ. ເງິນຂາຍນາເດ້ເນາະ. ເອີ ຂາຍນົກກໍບໍ່ໄດ້ງ່າຍ. ຂາຍມັນພ້ອມບໍ່? ຂາຍມັນ. ມີແຕ່ແນວຂາຍ. ເຮັດປາ ດອນປາກໍຈົນໄດ້ຂາຍ. ຮັບຈ້າງກຳມະກອນຖືກໆ. ຖືກ. ນີ້ກໍເວົ້າຂວັນ ອບຕ ເວົ້າຂວັນ ອບຕ ພີ່ນ້ອງເອີຍ. ຊ່າງເພິ່ນຈັບນຳທ່ຽງຢູ່. ມາຕໍ່ລົດແລ້ວ ຈັບໃຫ້ມັນງ່າຍ. ຫົວໜ້າໂຄງການເພິ່ນລົງມືເອງເດ້ບັດນີ້ ເພິ່ນເບິ່ງວ່າມັນເຊື່ອຊ້າໂພດລະ ລົງມືກະທຳເອງ. ເປັນໃດ ອ່ອນຢູ່ບໍ່? ພໍຂຸດຢູ່. ອ່ອນແລ້ວ ພອນແຂນອ່ອນປານເຫຼັກເດ້ນີ້. ເອົາບັກຂີ້ດິນມາໃສ່. ຕ້ອງຢຽບຄູ່ມືມັນແຂງ. ຕົວນີ້ເປັນທາງເກົ່າເດ້. ໂລຢູ່ເລື້ອຍ ບໍ່ມີເລີຍນີ້. ຍັງອີກສອງຂຸມ ສາມຂຸມ. ຖືວ່າພາເບິ່ງບັນຍາກາດການກໍ່ສ້າງຮົ້ວຂອງ ອບຕ ກໍສ່ຳນີ້ກ່ອນເດີພີ່ນ້ອງເດີ ຂໍໂຈະໄວ້ສ່ຳນີ້ກ່ອນ. ໂອກາດໜ້າຊິມາອັບເດດໃຫ້ເບິ່ງ. ກຳລັງໃຈເພິ່ນເດີ. ຝາກກົດຊັບກົດໄລເປັນກຳລັງໃຈໃຫ້ ອບຕ ນີ້ເດີພີ່ນ້ອງເດີ. ອ້າວ ບາຍບາຍ.